ເຮືອນ? ໂອ້ ໄກເນາະ ໄປຕັກນ້ຳກິນພີ່ນ້ອງ. ນ້ອງຫຍັງເກາະເຈົ້າ? ຊື່ໃດເກາະເຈົ້ານະ? ນ້ອງຫຍັງ? ເພິ່ນອາຍເດ້ນີ້ພີ່ນ້ອງ. ນີ້ບໍ່? ໂອ້ ຮອດເຮືອນແລ້ວ. ສະບາຍດີນ້ອງ. ສະບາຍດີ. ນ້ອງຊື່ໃດເກາະ? ຊື່ນາງຮຽວ. ນາງເກາະ ນາງຫຍັງເກາະ? ນາງຮຽວ. ນາງຮຽວ. ໂດຍ. ໂອ້ ພົບລາວໄປຕັກນ້ຳສູ່ກີ້ນີ້ພີ່ນ້ອງ. ຍິງສາວ ສາວລາວພີ່ນ້ອງ ຕັກນ້ຳມາແລ້ວກໍໜຶ້ງເຂົ້າເນາະ. ນີ້ເຮືອນເພິ່ນເດ້ພີ່ນ້ອງເອີຍ ກຳລັງໜຶ້ງເຂົ້າໜຶ້ງນ້ຳ. ກິນເຂົ້າກັບຫຍັງມື້ແລງ? ບໍ່ມີອາຫານກິນ. ບໍ່ມີອາຫານກິນ. ໂດຍ. ໂອ້ ສົມວ່າເປັນຕາສົງສານແທ້ພີ່ນ້ອງ. ອາຍຸນ້ອງເພິ່ນນີ້ໄດ້ບໍ່ 15 ປີ? 14 ປີ. 14 ປີ. ໂອ້ ຍິງສາວຊົນເຜົ່າພີ່ນ້ອງ. ໄດ້ຮຽນໜັງສືບໍ່? ບໍ່ໄດ້ຮຽນ. ໂອ້ ໜ້າຕາຖືວ່າພໍເບິ່ງໄດ້ພີ່ນ້ອງເອີຍ. ຈັກຄົນເຮືອນເຈົ້ານີ້? ອ້າຍນ້ອງຈັກຄົນ? ເຮືອນເຈົ້າລະວະນີ້? ບໍ່ ເຮືອນເອື້ອຍຂ້ອຍ. ໂອ້ ເຮືອນເອື້ອຍ. ເອົາ ເຈົ້າຢູ່ມາແຕ່ໃສຊະ? ມາທີ່ເຮືອນຂ້ອຍ ໄປເອົາຫຼານຢູ່ນີ້. ໂອ້ ເຈົ້າມາແຕ່ ເຮືອນເຈົ້າຢູ່ໃສ? ຢູ່ບ້ານພະລອງ. ບໍ່? ໂອ້ ພະລອງນອກໃນ? ໃນ. ທາງໃນພີ້. ເອົາ ມື້ໃດສະເມືອພຸ້ນບັດນີ້? ມາເອົາຫຼານເລີຍ. ໂອ້ ມີໂທລະສັບຄືກັນບໍ່? ມີນຳເຟສບຸກເນາະ. ອໍ ດຽວຊິຂໍເຟສບຸກລາວໄວ້ກ່ອນພີ່ນ້ອງ. ນ້ອງຮຽວເນາະ. ສວຍເດ້ພີ່ນ້ອງເອີຍ ສາວລາວໃນຊົນນະບົດພີ່ນ້ອງ. ອັນນີ້ມາເຮືອນເອື້ອຍເນາະ. ຈັກມື້ແລ້ວມາຢູ່ພີ້? ທິດໜຶ່ງແລ້ວ ປະມານອາທິດໜຶ່ງແລ້ວ ແຕ່ຍັງບໍ່ຮູ້ມື້ກັບເນາະ. ກັບມື້ໃດຍັງບໍ່ຈັກພີ່ນ້ອງ. ຈັກປີກໍເຈົ້າ 15 ບໍ່? 14. 14. ມາຢູ່ເຮືອນເອື້ອຍ ເຮືອນເອື້ອຍເພິ່ນນີ້ບໍ່ມີໄຟຟ້າເດ້ພີ່ນ້ອງ ມີແຕ່ໂຊລາເຊວນີ້. ມ່ວນຢູ່ບໍ່ຢູ່ພີ້? ມ່ວນບໍ່? ຢູ່ພີ້ເລີຍບໍ່? ບໍ່. ເອົາ ຄືບໍ່ຢູ່ພີ້ເລີຍ? ວ່າມ່ວນຢູ່ພີ້ເລີຍ. ຢາກຢູ່ ບໍ່ມີໄຟຟ້າ. ບໍ່ມີໄຟຟ້າເນາະ ມັນກໍບໍ່ມ່ວນແຫຼະພີ່ນ້ອງ ບໍ່ມີໄຟຟ້າກະ ມັນ ເພາະວ່າຢູ່ເຮືອນເພິ່ນມີໄຟຟ້າ. ເຮືອນເຈົ້າຢູ່ທາງໃດ? ເຮືອນເຈົ້າຢູ່ແຄມທາງບໍ່ ຫຼືຢູ່ໃນພຸ້ນ? ຢູ່ແຄມທາງ. ຢູ່ແຄມທາງບໍ່? ໂອ້ ໃກ້ບໍ່ກັບເຮືອນນ້ອງທານ? ເຮືອນນາງທານນະ ໃກ້ບໍ່? ອໍ ຄັນມື້ໜ້າອອກໄປຊິໄປແວ່ ດຽວບັດລະຊິເອົາເຟສບຸກໄວ້ພີ່ນ້ອງ. ຝົນບໍ່ຕົກດອກ ສຽງຟ້າແຕກຊື່ໆ. ໄປຕັກນ້ຳກິນມື້ກີ້ນີ້. ຕັກນ້ຳກິນແລ້ວເຮັດຫຍັງບາດນີ້? ໜຶ້ງເຂົ້າ. ໂດຍ. ໜຶ້ງເຂົ້າແລ້ວເຮັດກິນ. ໄດ້ຫຍັງກິນແລງຊະ? ບໍ່ມີອາຫານກິນ. ນ້ອງເພິ່ນເວົ້າເບົາໆເດ້ພີ່ນ້ອງ. ສວຍຄົມເດ້ພີ່ນ້ອງ ຄົມແບບສະໄຕສາວອີສານໃຕ້ນະ ປະມານນັ້ນແຫຼະ. ແນມກ້ອງນີ້ລະ ເຮັດງາມໆເດີ ຍິ້ມງາມເດ້. ຈະໄດ້ລົງຮູບໄປ ໂອ້ຍ ຮູບນ້ອງຄືຂີ້ຮ້າຍແທ້. ໂອ້ ຝົນຊິຕົກແລ້ວ ຊິໄດ້ກັບກ່ອນລະບັດນີ້ພີ່ນ້ອງເອີຍ ຊິຢູ່ໄດ້ຢູ່ບໍ່ ຢ້ານອອກ ຢ້ານມັນທາງຍາກ ພະຍາຍາມອົດເອົາຢູ່. ນອນກາງຄືນນອນຢູ່ເຮືອນນີ້ບໍ່? ຜູ້ບ່າວຫຼາຍບໍ່ຢູ່ບ້ານນີ້? ຫຼາຍເນາະ. ມີຜູ້ຖືກໃຈບໍ່? ບໍ່. ມາຢູ່ນຳເອື້ອຍຊື່ເນາະ ມາເອົາຫຼານ. ເພິ່ນປູກເຂົ້າໄຮ່ແລ້ວບໍ່? ປູກເຂົ້າປູກແລ້ວ ໄດ້ໄປບໍ່ ຫຼືວ່າມີແຕ່ເອົາຫຼານຢູ່ເຮືອນ? ມີແຕ່ເອົາຫຼານຢູ່ເຮືອນ. ໂອ້ ໂອເຄ ໂອເຄ. ຄືຊິຮ້ອນຫຼາຍ ຫຍັບມາພີ້ແດ່ ອອກມານັ່ງຢູ່ນອກນີ້ມາ. ເຈົ້າຮ້ອນຫຼາຍໂພດ ນີ້ມັນມືດແດ່. ຢູ່ນີ້ຄືແຈ້ງງາມກວ່າພີ່ນ້ອງເອີຍ. ບັນຍາກາດໃນບ້ານເພິ່ນນີ້ກະສຽງດັງຂະໜາດເດ້ພີ່ນ້ອງເອີຍ. ໂອ້ ນັ່ງຫຼິ້ນກັບນ້ອງເພິ່ນກ່ອນພີ່ນ້ອງ ທຳຄວາມຮູ້ຈັກກ່ອນ. ຢູ່ຕິດທາງໃຫຍ່ຢູ່ ເປັນຫຍັງຄືບໍ່ເຂົ້າໂຮງຮຽນ? ຮະ? ບໍ່ມີເງິນ. ບໍ່ມີເງິນເຂົ້າໂຮງຮຽນ. ໂດຍ. ວ່າດອກ. ໝູ່ຄູ່ກໍຫຍອກຢູ່ພີ່ນ້ອງເອີຍ. ຊວນມາອອກຄລິບນຳໄປ ໝູ່ນີ້ໄປ. ໃຜເອີ້ນຫຍອກຫັ້ນເນາະ. ບໍ່ໄປເອົາອີກບໍ່ນ້ຳນະ? ບໍ່ໄປຕັກອີກບໍ່? ພໍແລ້ວ. ເອົາ ພໍໄວອີ່ຫຼີ. ມາບໍ່ທັນ ເຫັນແຕ່ເພິ່ນຫິ້ວນ້ຳມາພີ່ນ້ອງ. ຍິ້ມງາມເດ້ ຍິ້ມສວຍ ມີຄວາມເຊັກຊີເບົາໆ ພີ່ນ້ອງເນາະ. ມີແຟນແລ້ວບໍ່ນີ້? ບໍ່. ຮະ? ໂສດ. ໂສດ. ໂດຍ. ເອົາ ເວົ້າດັງໆ ນັ້ນກໍໂສດບໍ່ນີ້? ເຮົາຄິດວ່າເພິ່ນຢູ່ໃນໝູ່ບ້ານນີ້ ບໍ່ແມ່ນພີ່ນ້ອງ ເພິ່ນມາແຕ່ພຸ້ນ ທາງດຳພຸ້ນພີ່ນ້ອງ. ສວຍໆ ດຽວໄປປັ້ນຕໍ່ໃຫ້ເປັນນາງເອກຊ່ອງເລີຍພີ່ນ້ອງນະ. ຄັນ FC ວ່າໂອເຄ ປັ້ນຕໍ່ແລ້ວລຸຍເລີຍພີ່ນ້ອງ. ມື້ໜ້າບັດເມືອບ້ານໃຫ້ອ້າຍໄປຖ່າຍອີກໄດ້ບໍ່? ແນມກ້ອງແດ່ ອ້າຍຖ່າຍຮູບກ່ອນ. ເອົາມືລົງໜ້ອຍໜຶ່ງ ມືລົງໜ້ອຍໜຶ່ງ. ເອົາມືລົງໜ້ອຍຈ້າ ມືລົງໜ້ອຍ. ຍິ້ມເດີ ແນມກ້ອງເດີ. ໂອ້ ໄດ້ລະ ສວຍລະ. ອໍ ໄດ້ຢູ່ ໄດ້ຢູ່ພີ່ນ້ອງ. ຍັງບໍ່ມີແຟນເນາະ. ໂອ້ ສະບາຍ ອ້າຍມາຖ່າຍ. ຄັນມີແຟນ ອ້າຍບໍ່ຖ່າຍເດ້ ຈັກໜ້ອຍຜູ້ບ່າວເຈົ້າຮ້າຍ. ບໍ່ມີເນາະ. ຢູ່ຫັ້ນນະ ເຮືອນເຈົ້າ ເຮືອນໃຫຍ່ບໍ່ ຢູ່ຫັ້ນ? ເຮືອນແປ້ນ. ເຮືອນແບບນີ້. ແບບນີ້ບໍ່? ໂອ້ ໄດ້ເຂົ້າໄຟນຳເຂົາບໍ່? ມີແລ້ວໄຟຟ້າຫຍັງເນາະ. ນ້ອງຮຽວເນາະ ພີ່ນ້ອງເນາະ. ຕອນນັ້ນໄປຖ່າຍນ້ອງບຸນທານັ້ນ ບໍ່ເຫັນລາວເດ້. ເຫັນຢູ່ບໍ່ ໄປຖ່າຍນ້ອງບຸນທານະ? ບໍ່ເຫັນເນາະ. ເຈົ້າບໍ່ຄ່ອຍຢູ່ເຮືອນບໍ່? ຂ້ອຍເຮັດວຽກ. ໄປເຮັດວຽກຫຍັງຕອນນັ້ນ? ເຮັດວຽກປູກມັນຕົ້ນ. ອໍ ປູກມັນຕົ້ນເນາະ ເລີຍບໍ່ເຫັນເນາະ. ເວົ້າຄ່ອຍໆ ພີ່ນ້ອງ ເຮົາພັດບໍ່ມີໄມຊ້ຳ. ໃຫ້ FC ເພິ່ນເບິ່ງເຈາະໆ. ສວຍ. ເອົ້າ ສາວຜູ້ໄທກໍບໍ່ມາຫາເລີຍເນາະ. ສາວຜູ້ໄທບໍ່ມາຫາເລີຍ ບໍ່ນຳມາເລີຍຫວາ? ດຽວເອົາຕິດນ້ອງເພິ່ນ. ນີ້ເຮືອນເອື້ອຍ ເອື້ອຍເຈົ້າມາເອົາຜົວຢູ່ບ້ານນີ້ເນາະ. ໂອ້ ເພິ່ນໄດ້ລູກຈັກຄົນແລ້ວ? ລູກສາມຄົນ. ສາມຄົນ. ບັດຢູ່ເຮືອນພຸ້ນ ມີເອື້ອຍ ຫຼືມີອ້າຍຢູ່ເຮືອນຍັງຢູ່? ມີອ້າຍ. ອ້າຍເນາະ. ຜູ້ຍິງມີແຕ່ເຈົ້າຜູ້ດຽວບັດນີ້ຢູ່ເຮືອນນະ? ບໍ່ເຄີຍເຫັນເນາະ ອ້າຍໄປຖ່າຍ ເຄີຍເຫັນຢູ່ບໍ່? ເຄີຍເບິ່ງບໍ່ ອ້າຍໄປຖ່າຍ ເຄີຍບໍ່? ບໍ່ເຄີຍເຫັນເນາະ. ເພຈອ້າຍກໍບໍ່ເຄີຍເຫັນ. ອ້າຍລົງເຟສບຸກຕະຫຼອດ ບໍ່ເຫັນບໍ່? ຫ້ຖ່າຍຜູ້ສາວງາມແຕ່ລະຄົນ ມີແຕ່ຄົນງາມເດ້. ສະແດງວ່າຫຼິ້ນຢູ່ໂຊຊຽວ ແຕ່ບໍ່ຄ່ອຍໄດ້ເຫັນເນາະ. ເຂົ້າໃກ້ສຸກແລ້ວ ຍັງ. ຄັນວ່າສຸກກໍຊິ ຄັນວ່າສຸກແລ້ວຊິໃຫ້ຊ່ວຍເຂົາ ຢາກຖ່າຍຊິ. ນີ້ພີ່ນ້ອງ ເບິ່ງການແຕ່ງໂຕ ເຮົາກໍວ່າແປກຢູ່ ຄືວ່າຄົນໃນນີ້ເພິ່ນແຕ່ງໂຕອອກຢາກທັນສະໄໝໜ້ອຍໜຶ່ງ ວ່າແລ້ວໜ້າຈະບໍ່ແມ່ນຄົນແຖວນີ້ພີ່ນ້ອງ. ສວຍພີ່ນ້ອງ. ບາຍບາຍ FC ນະ ບາຍບາຍ FC ນະ. ສວຍ. ເອົາລະພີ່ນ້ອງ ເຮົາຊິໄດ້ກັບແລ້ວ ເພາະວ່າມືດຟ້າມືດຝົນມາແລ້ວເນາະ. ມື້ໜ້າຄັນໄດ້ເຂົ້າມາແລ້ວຊິແວ່ອີກນະ ຊິແວ່ຫຼິ້ນນຳ ຊິໄດ້ເຂົ້າມາຢູ່ດອກ ກໍໜ້າຈະບໍ່ຮູ້ວ່າວັນໃດພີ່ນ້ອງເນາະ. ໂອເຄພີ່ນ້ອງເອີຍ ຄລິບວິດີໂອນີ້ເອົາສັ້ນໆເນາະ. ບັງເອີນເຈີກັບສາວງາມໃນຊົນນະບົດພີ່ນ້ອງ ນ້ອງຫ້ຽວເນາະ ສາວງາມບ້ານປ່າພີ່ນ້ອງ ສາວຊົນເຜົ່າບລູ ເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງເນາະ. ຖ້າ FC ວ່າຢາກຮູ້ຈັກກັບເພິ່ນ ຢາກໃຫ້ມາຖ່າຍອີກ ກໍຟ້າຝົນບໍ່ຕົກ ດຽວເຮົາມາອີກພີ່ນ້ອງ ຫຼືຢາກສະໜັບສະໜູນນ້ອງເພິ່ນ ຢາກມີນ້ຳຈິດນ້ຳໃຈໃຫ້ນ້ອງເພິ່ນ ຕິດຕໍ່ເຂົ້າມາໄດ້ເດີພີ່ນ້ອງເນາະ ດຽວເຮົາເປັນສະພານບຸນໃຫ້ເນາະ. ໂອເຄ ພົບກັນໃໝ່ໃນ EP ໜ້າພີ່ນ້ອງ ສຳລັບ EP ນີ້ສະບາຍດີ. ເອົາ ນ້ອງຫ້ຽວ ຍົກມືສະບາຍດີ FC ບາຍບາຍ. ມື້ໜ້າມາຖ່າຍນ້ອງອີກເດີບັດນີ້.